ບິ່ງເດີ ສິ່ງຂອງເພິ່ນບໍ່ໄດ້ແບບມົ້ວຊົ່ວເນາະ ຈັດເປັນລະບຽບຮຽບຮ້ອຍ ບໍ່ໄດ້ຊິວ່າຢູ່ໃນຫ້າງ. ຢູ່ບ້ານເຮົານີ້ ຖ້າຊິເຫັນເປັນລະບຽບຮຽບຮ້ອຍ ກໍຄືຕ້ອງຢູ່ໃນຫ້າງຢ່າງດຽວເນາະ. ກາບທັກທາຍສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ. ມື້ນີ້ຊິມາຊື້ຂອງຢູ່ຮ້ານສະດວກຊື້ເນາະ. ບໍ່ຮູ້ວ່າປະເທດໄທເພິ່ນເອີ້ນຮ້ານຫຍັງເນາະ. ມື້ນີ້ຊິມາຊື້ຂອງຢູ່ຮ້ານສະດວກຊື້ ຊື່ວ່າ CJ More ວ່າຊັ້ນ. ບໍ່ທັນເຄີຍເຂົ້າໄດ໋ນີ້ ຄັ້ງແລກ. ມາຂ້າງໜ້າຮ້ານ CJ ກະເຫັນພໍ່ຄ້າຂາຍສົ້ມຕຳນີ້. ເອົ້າ ສະບາຍດີພີ່ນ້ອງ. ນີ້ສຸດຫຼໍ່ ພໍ່ຄ້າ ຂາຍສົ້ມຕຳຄືເກົ່າພີ່ນ້ອງ. ໂອ້ ມາ ກ່ອນເຮົາຊິເຂົ້າໄປຊື້ຂອງ ມາແວະທັກທາຍພໍ່ຄ້າຂາຍສົ້ມຕຳກ່ອນເນາະ. ສະບາຍດີ ສະບາຍດີພີ່ນ້ອງ. ໂອ້ຍ ນີ້ຂອງເພິ່ນສະອອນເນາະ ໜ້າກິນເນາະ ງາມໆ. ໄກ່ຍ່າງ ຂາຍສົ້ມຕຳໄກ່ຍ່າງຄືເກົ່າ. ຂາຍສົ້ມຕຳໄກ່ຍ່າງຄືເກົ່າ ໜ້າ CJ ຂາຍທຸກມື້. ຕອນນີ້ກໍເວລາຢູ່ປະມານ 11 ໂມງ 12 ໂມງເນາະ ປະມານທ່ຽງໆເນາະ ທ່ຽງໆກາງວັນ. ຝາກແດ່ເດີ ຝາກມາອຸດໜູນແດ່ເດີ. ໄປເຂົ້າ CJ ກັນມື້ນີ້ ບໍ່ຮູ້ວ່າຊິໄດ້ຫຍັງກັບເມືອ. ຢູ່ບ້ານເຮົານີ້ບໍ່ມີເນາະ ສ່ວນຫຼາຍກະພໍ່ຄ້າແມ່ຄ້າກະເປັນສ່ວນບຸກຄົນເນາະ ແບບເຂົາຕັ້ງເປັນຮ້ານເອງ ບໍ່ມີຊື່ແບຣນຊື່ຫຍັງ. ແຕ່ອັນນີ້ນີ້ ບ່າວຫຼ້າຄິດວ່າເຫັນເກືອບທົ່ວປະເທດເນາະ CJ ເນາະ. ນີ້ຄັ້ງແລກ ນີ້ຄືຄລິບກ່ອນໆທີ່ບ່າວຫຼ້າບອກເນາະ ມີແທບຈະແບບທຸກຮ້ານເນາະ. ມີຕູ້ ອັນນີ້ເປັນຕູ້ເຕີມເງິນເນາະ ບຸນເຕີມ ຝາກເງິນ ໂອນເງິນ ນີ້ທຸກທະນາຄານ ແບບວ່າສະດວກແຮງເນາະ. ຝາກເງິນກໍໄດ້ ໂອນເງິນກໍໄດ້ ເຕີມເງິນເນັດກໍໄດ້ ຈ່າຍຄ່ານ້ຳຄ່າໄຟຫຍັງກໍໄດ້. ອັນນີ້ຄືຕູ້ຊັ່ງນ້ຳໜັກເນາະ ຄືເຮົາຢາກຮູ້ວ່າເຮົາໜັກຈັກກິໂລຕອນນີ້ ເຮົາກໍສາມາດຊັ່ງໄດ້ເນາະ. ນີ້ຈຳນວນເງິນບໍ່ໄດ້ແພງເດ້ເນາະ ຕໍ່ຄັ້ງ 1 ບາດເນາະ 1 ບາດ ຖ້າເປັນເງິນບ້ານເຮົາກໍຢູ່ປະມານ 500 ກີບ ຫຼືວ່າ 600-700 ກີບເນາະ ບໍ່ຮອດພັນ ບໍ່ຮອດ 1000 ກີບ ນີ້ເນາະ. ນີ້ປະຕູກໍເປີດແບບອັດຕະໂນມັດເນາະ ເວລາເຮົາຍ່າງເຂົ້າມາ ເຂົາຊິເຊັນເຊີ. ຈະເບິ່ງເດີ ສິ່ງຂອງເພິ່ນບໍ່ໄດ້ແບບມົ້ວຊົ່ວເນາະ ຈັດເປັນລະບຽບຮຽບຮ້ອຍ. ນີ້ບໍ່ໄດ້ຢູ່ໃນຫ້າງເລີຍເນາະ ເປັນຮ້ານຄ້າທົ່ວໄປເນາະ ຕາມຊຸມຊົນ ຕາມອັນນີ້ເນາະ. ນີ້ບໍ່ໄດ້ຊິວ່າຢູ່ໃນຫ້າງ ຢູ່ບ້ານເຮົານີ້ ຖ້າຊິເຫັນເປັນລະບຽບຮຽບຮ້ອຍ ກໍຄືຕ້ອງຢູ່ໃນຫ້າງຢ່າງດຽວເນາະ. ເບິ່ງເນາະ ມື້ນີ້ຄິດອອກແລ້ວວ່າຊິຊື້ຫຍັງເມືອເນາະ ຊິໄດ້ຫຍັງເມືອ. ຄືຢູ່ເຮືອນນະເນາະ ຢູ່ບ່ອນບ່າວຫຼ້າພັກນະ ຊິເຮັດລາບງົວກິນ. ແມ່ນໆ ຊິເຮັດລາບງົວກິນ ກໍເລີຍຊິມາຊື້ໄອ້ບີງົວເນາະ. ຄິດວ່າໜ້າຈະມີໄດ໋ເນາະ ເພາະວ່າທຸກຢ່າງຍັງມີເນາະ ຕັ້ງແຕ່ນີ້ ໄອ້ບ່ວງ ຈອງ ໄມ້ທູ່ ນັບແຕ່ທຸກຢ່າງເນາະ ເຄື່ອງໃຊ້ໃນເຮືອນ ເຄື່ອງແຕ່ງກິນແຕ່ງຢາກເນາະ. ນີ້ ອັນນີ້ກໍຊິເປັນໂຊນຂອງກິນເນາະ ເພິ່ນຊິແຍກໂຊນເນາະ ເພາະວ່າໃນການຫາໄອ້ສິ່ງຂອງຂອງລູກຄ້າໃຫ້ມັນສະດວກເນາະ ໃຫ້ມັນຫາໄດ້ໄວເນາະ. ນີ້ເຫັນແລ້ວ ຍ່າງມາແປັບດຽວໃນໂຊນອັນນີ້ ໃນໂຊນກັບເຂົ້າ ໃນໂຊນແຕ່ງເຄື່ອງຄົວເນາະ ຍ່າງມາແປັບດຽວເຫັນແລ້ວເນາະ. ນີ້ ນ້ຳຈິ້ມເນື້ອງົວເນາະ ນີ້ຂອງອ້າຍໝ່ຳ ຂົມອຳລຳ ຈາກດີງົວ ນີ້ ໜ້າຈະເປັນອັນນີ້ເນາະ. ນີ້ລາຄາເຮົາກໍບໍ່ໄດ້ຈຳເປັນຕ້ອງໄປຖາມຄົນຂາຍເນາະ ພະນັກງານຂາຍເນາະ. ບ້ານເຮົານີ້ຢາກຮູ້ລາຄານີ້ຕ້ອງຫຍິບເຄື່ອງມາ ແລ້ວກໍໄປຖາມເລີຍເນາະວ່າ ອັນນີ້ຈັກພັນ ອັນນີ້ຈັກບາດເນາະ. ແຕ່ວ່ານີ້ນີ້ເຂົາຕິດປ້າຍລາຄາເນາະ ຈາກປົກກະຕິ 26 ບາດ ລົດພິເສດ 24 ບາດນີ້. ບໍ່ແມ່ນແຕ່ວ່າມີປ້າຍລາຄາເນາະ ມີສ່ວນລົດໃຫ້ພ້ອມເນາະ ບ້ານເພິ່ນ. ໄປ ໜ້າຈະ ເອົາອີກຢ່າງໜຶ່ງແລ້ວກັນ ເອົາເປັນພວກນ້ຳ ເຄື່ອງດື່ມຊູກຳລັງ. ເບິ່ງເດີ ວ່າມັນຊິລາຄາຈັກບາດ. M100 ນີ້ M100 ເຫັນນະ ໄອ້ແກ້ວລະ 12 ບາດ ຂວດລະ 12 ບາດເນາະນີ້. ເບິ່ງແດ່ ຖ້າເປັນເງິນກີບນີ້ ມັນຕົກຢູ່ຈັກພັນເນາະ. ຜູ້ໃດຢູ່ຝັ່ງ ສປປ ລາວ ກະຄອມເມັນໃຫ້ເບິ່ງແດ່ເດີ. ຜູ້ໃດຢູ່ຝັ່ງ ສປປ ລາວ ກະຄອມເມັນມາແດ່ເດີວ່າ ຢູ່ບ້ານເຮົານີ້ M100 ນີ້ມັນຕົກຢູ່ຂວດລະຈັກພັນກີບເນາະ ແລ້ວຕີເປັນເງິນໄທນີ້ຈັກບາດເນາະ. ແຕ່ວ່າຢູ່ນີ້ນີ້ 12 ບາດເນາະ ນີ້. ໂທ້ ບໍ່ແມ່ນທຳມະດາເດ້ເນາະ ອະລັງການງານສ້າງ. ທາງນີ້ກໍເປັນແບບກັບເຂົ້າ ເປັນລູກຊີ້ນ ເປັນອັນນີ້ເນາະ ເປັນເຄື່ອງແຕ່ງກິນ. ແລ້ວກໍເປັນເຄື່ອງແບບເສີມຄວາມງາມ. ລໍຄິວເນາະ ລໍຊຳລະເງິນ ຫຼືວ່າຈ່າຍເງິນເນາະ. ມາກໍຕ້ອງເປັນຄິວເດ້ເນາະ ກໍແລ້ວແຕ່ຊ່ວງເນາະ. ຊ່ວງເຊົ້າລູກຄ້າບໍ່ຫຼາຍ ເພິ່ນກໍເປີດແຄ່ຊ່ອງດຽວ ແຕ່ຊ່ວງລູກຄ້າຫຼາຍເພິ່ນກໍເປີດ ມີອີກໜຶ່ງຊ່ອງ ສອງຊ່ອງ. ຄັບ. ສາມຢ່າງ 46 ບາດ. ຂອບຄຸນຄັບ. ນີ້ເງິນທອນ. ນີ້ ປະຕູອັດຕະໂນມັດເປັນຈັ່ງໃດລະພີ່ນ້ອງ ແจ๋ວບໍ່? ໄດ້ເງິນທອນຍັງບໍ່ພໍເດ້ ມີໃບເສັດມານຳອີກ. ເພາະວ່າເປັນຫຍັງຈຶ່ງມີໃບເສັດ? ບ້ານເພິ່ນນີ້ ເຂົາຊິເນັ້ນເລື່ອງການໂກງ ການຄໍຣັບຊັນເນາະ ບ້ານເພິ່ນ. ໂອ້ ກັບແລ້ວບໍ່ພໍ່ຄ້າ? ກັບແລ້ວ. ບ້ານເພິ່ນນີ້ເຂົາຊິເອົາໃຈໃສ່ເລື່ອງການໂກງ ການຄໍຣັບຊັນເນາະ ເພາະວ່າບາງບໍລິສັດນີ້ມາຊື້ຂອງເນາະ ເຊັ່ນ ອັນນີ້ຕາມມຸມມອງຂອງບ່າວຫຼ້າເນາະ ບໍ່ຮູ້ວ່າໃບເສັດນີ້ເຂົາເຮັດມາເພື່ອຫຍັງເນາະ ແຕ່ວ່າມຸມມອງຂອງບ່າວຫຼ້ານີ້ຄິດວ່າ ຄືເຊັ່ນບາງບໍລິສັດເນາະ ຫົວໜ້າໃຫ້ມາຈ່າຍເງິນເນາະ ມາຈ່າຍເງິນ ຫຼືວ່າມາຊື້ຂອງ ພໍມາຊື້ຂອງປຶບ ລູກນ້ອງມາຊື້ຂອງ ເອົາເງິນມາ 1000 ແມ່ນບໍ່? ແຕ່ວ່າກໍມາຕົວະຫົວໜ້າວ່າ ນີ້ ອັນນີ້ນີ້ ແກ້ວລະ 10 ບາດ ມາຕົວະຫົວໜ້າວ່າແກ້ວລະ 20 ບາດຈັ່ງຊີ້ເນາະ ຂວດລະ 20 ບາດຈັ່ງຊີ້. ມັນກໍຄືການໂກງຢ່າງໜຶ່ງເນາະ ທີ່ເຂົາເຮັດບິນມາກໍເພື່ອວ່າໄດ້ບິນເມືອ ແລ້ວກໍເມືອບອກຫົວໜ້າເນາະວ່າ ເອີ ອັນນີ້ເດີ ຊື້ແກ້ວລະເທົ່ານີ້ເທົ່ານັ້ນ ເພາະວ່າມັນບໍ່ສາມາດປອມແປງໄດ້ເນາະ ບິນ. ຄິດວ່າ ແຕ່ບໍ່ຮູ້ວ່າບິນນີ້ເພິ່ນເຮັດອອກມາເພື່ອຫຍັງເນາະ ແຕ່ໃນມຸມມອງຂອງບ່າວຫຼ້ານະ ຄິດວ່າໜ້າຈະເປັນການບົ່ງບອກລາຄາທີ່ແທ້ຈິງເນາະ. ແລ້ວກະລູກຄ້າຈະບໍ່ງົງ ແລ້ວກະອີກຢ່າງກະຄືການໂກງຫັ້ນລະ. ເອົ້າ ສຳລັບຄລິບນີ້ກະ ຊິມີສ່ຳນີ້ເນາະ.